ສະບາຍດີເພື່ອນໆທຸກຄົນເນາະ, ສຳລັບວິດີໂອນີ້ດຽວເຮົາຊິເຂົ້າມາເບິ່ງຕະຫຼາດ cryptocurrency ແລະກະ Bitcoin ເນາະ ວ່າມີແນວໂນ້ມທີ່ຈະໄປໃນທິດທາງໃດ ແລະເຮົາຈະມີແຜນໃນການເທຣດຈັ່ງໃດເນາະ. ໂອເຄ ກ່ອນທີ່ເຮົາຈະເຂົ້າໄປເນື້ອຫາເນາະ ກໍຝາກເພື່ອນໆກົດໄລ ແລະກະກົດ Subscribe ຊ່ອງ YouTube ລວມທັງ Facebook Fanpage ເນາະ ເພື່ອທີ່ຈະບໍ່ພາດຂ່າວສານດີໆ ແລະກະຈະໄດ້ຕິດຕາມການອັບເດດນຳກັນໄປຕະຫຼອດເນາະ. ໂອເຄ ຄັນຊັ້ນດຽວເຮົາເຂົ້າໄປເບິ່ງນຳກັນເລີຍເນາະ. ເຮົາມາເລີ່ມກັນທີ່ Crypto Bubble ເນາະ, ເຊິ່ງເຮົາກໍຈະເຫັນວ່າມື້ນີ້ເນາະ ຫຼາຍໆຫຼຽນກະຫຍໍ້ລົງເນາະ, ໂດຍສະເພາະກະເປັນຫຼຽນຫຼັກໆ ຢ່າງ BTC ແລະກະ Ethereum Solana ພວກນີ້ກະຫຍໍ້ລົງມາໝົດເນາະ. ແລ້ວມັນຈະມີຫຼຽນໜຶ່ງທີ່ບໍ່ໄປນຳໝູ່ເນາະ ກໍຄື FTN ເຊິ່ງເປັນຫຼຽນທີ່ນ້ອຍ. ແລ້ວມື້ນີ້ທຸກຄົນຈະເບິ່ງວ່າ ຮູບແບບມັນຄືວ່າແບບສົດໃສແດ່ ຍ້ອນວ່າ ເຫັນບໍ່ ແຕ່ລະຫຼຽນມັນຈະມີໝວກໃສ່ໝົດ. ກະ Merry Christmas ລ່ວງໜ້າກັບເພື່ອນໆທຸກຄົນເນາະ, ເພາະວ່າມັນກະເລີ່ມຈະເຂົ້າຄຣິສມາສ ເຂົ້າປີໃໝ່ແລ້ວເນາະ. ແຕ່ລະຫຼຽນມັນກະມີສີສັນທີ່ໜ້າຮັກແບບນີ້ເນາະ. ອັນນີ້ຈະເປັນຮູບພາບລວມເນາະ, ກະຄືທີ່ບອກກັນໄປເນາະ ວ່າຫຼາຍໆຫຼຽນມັນກະຫຍໍ້ລົງຕາມຫຼຽນໃຫຍ່ເນາະ, ແລ້ວກະມັນຈະມີບາງຫຼຽນເທົ່ານັ້ນທີ່ໄປ. OKB ກະຂຶ້ນ 2% ເນາະ, ແລ້ວກະໜັກໆເລີຍຈະເປັນຫຼຽນນີ້ເນາະ ຂຶ້ນມາແຮງເຕີບ 45%. ແລະຖ້າເຮົາເຂົ້າໄປເບິ່ງທີ່ຄົນພອດແຕກເນາະ ກະຄິດວ່າມັນເປັນເລື່ອງທຳມະດາຂອງຕະຫຼາດເນາະ ທີ່ມີຄົນພອດແຕກ, ແຕ່ວ່າມັນບໍ່ໄດ້ມີເຫດການເວີຫວັງອະລັງການຫຍັງເນາະ. ຊ່ວງສອງສາມມື້ທີ່ຜ່ານມາ ກຣາຟບໍ່ຄ່ອຍໄດ້ໄປໃສເນາະ, ໄຊເວຢູ່. ກະມີຄົນແຕກຢູ່ປະມານ 222 ລ້ານເນາະ, 222 ລ້ານໂດລາເນາະ, ກໍປະມານ 79,000 ຄົນທີ່ຖືກພອດແຕກເນາະ, ກໍຄ່າວໆປະມານນັ້ນເນາະ, ກໍຖືວ່າເປັນຈຳນວນທີ່ຫຼາຍ. ແລະກະຕອນນີ້ດົມກັນແນມວ່າ ບິດຄອຍມັນກຳລັງຫຼິ້ນຈິດຕະວິທະຍາກັບເຮົາ ກ່ອນທີ່ມັນຈະມີການເບຣກເນາະ. ຫຼາຍໆຄົນກໍອາດແນມວ່າມັນຈະເບຣກລົງມາທີ່ 74,000, ຫຼາຍໆຄົນກໍອາດບອກວ່າ ຈຸດນີ້ເປັນຈຸດທີ່ຕ່ຳແລ້ວ, ເຮົາສາມາດຂຶ້ນໄປໄດ້ແລ້ວເນາະ. ດຽວເຮົາເຂົ້າໄປເບິ່ງກຣາຟນຳກັນຕາມຫຼັງເນາະ. ແລ້ວເຮົາເຂົ້າໄປທີ່ one order ເນາະ, ກໍເປັນອໍເດີລາຍໃຫຍ່ທີ່ກຳລັງເບິ່ງຢູ່ຕອນນີ້ເນາະ. ກະດັ່ງທີ່ເຫັນເນາະ, ອັນນີ້ເຮົາຢູ່ time frame 4 ຊົ່ວໂມງ. ອໍເດີຕອນນີ້ມັນໄຊເວມາ ກະຢູ່ລາຄານີ້ມັນເປັນເດືອນລະ ຢູ່ລາຄານີ້ເນາະ, ບໍ່ໄປບໍ່ມາ. ແລ້ວອໍເດີທີ່ຄົນຖ້າຮັບຫຼາຍກໍຈະມີແຖວໆ 80,000, 80,000 ນີ້ຫຼາຍເນາະ, ເພາະວ່າຄົນຖ້າຮັບກະ 248 BTC ເນາະ, limit order buy ກໍຖືວ່າໜັກເຕີບເນາະ, ຄົນທີ່ຖ້າ buy order ຢູ່ນີ້ເນາະ. ແລ້ວກະແຖວ 79,000 ແຖວ 80,000 ນີ້ກະຫຼາຍ, ອໍເດີ buy ຫຼາຍເນາະ, ອໍເດີ buy ຫຼາຍສົມຄວນເນາະ. ແຖວໆນີ້ອໍເດີ buy ຫຼາຍສົມຄວນເນາະ, ແລ້ວກໍມັນຈະມີຢູ່ 74,000 ທີ່ໂດມເວົ້າວ່າຫຼາຍໆຄົນແນມວ່າ 74,000 ອາດຈະເປັນຈຸດທີ່ດີ ທີ່ອາດຈະຫຼາຍໆຄົນອາດຈະເຂົ້າໄປຊື້ ຫຼືວ່າຫຼາຍໆຄົນແນເປົ້າໄວ້ວ່າ ມັນອາດຈະຮອດ 74,000 ເຊິ່ງມີອໍເດີລິມິດໄວ້ຢູ່ 300 ບິດຄອຍເນາະ. ກະເປັນອໍເດີທີ່ໃຫຍ່ເນາະ, ອັນນີ້ກໍຈະເປັນຝັ່ງ buy ນັ້ນເອງ. ເຊິ່ງຕອນນີ້ສ່ວນຕົວໂດມກະຍັງແນມວ່າບິດຄອຍ bullish ຢູ່ເນາະ. ແລ້ວຖ້າເຮົາໄປເບິ່ງໂຕນີ້ ມັນຈະເປັນ monthly return ແລ້ວກະຈະມີ quarterly return ເນາະ, ກໍຈະເປັນເລື່ອງຂອງການປັນຜົນຂອງຕັ້ງແຕ່ Q1 ມາ Q4 ເຊິ່ງຖ້າມັນອີກບໍ່ດົນເນາະ ມັນຊິຈົບ ມັນຊິໝົດເດືອນນີ້ແລ້ວ ກະຊິປິດ Q4 ແລ້ວເນາະ. ກະບິດຄອຍຖ້າຕິດລົບກໍຈະເປັນ Q4 ທີ່ຕິດລົບໜັກທີ່ສຸດຕັ້ງແຕ່ປີ 2018 ເນາະ, ສຳລັບປີນີ້ 2025 ເນາະ. ກໍຄືທີ່ຜ່ານມາ ຖ້າທຸກໆທ້າຍປີແລ້ວມັນຈະບວກຢ່າງແຮງເນາະ, 2020 2021 ແລ້ວກໍ 2023 2024 ເນາະ. ມາປີນີ້ທ້າຍປີແລ້ວກະຕິດລົບ ແລ້ວກະຫວັງວ່າຖ້າມັນຕິດລົບໜັກກວ່ານີ້ເນາະ ປີຕໍ່ໄປກໍຄືປີ 2026 ມັນອາດຈະມີການບວກຂຶ້ນມາແດ່ເນາະ. ຖ້າເປັນ monthly return ເດ້ເນາະ ກະເດືອນນີ້ຍັງລົບຢູ່ 2% ເນາະ, ເດືອນແລ້ວນີ້ November ລົບໜັກເຕີບເນາະ ລົບ 17% ແລ້ວກະເດືອນນີ້ຕ້ອງມາລຸ້ນເບິ່ງວ່າໝົດເດືອນນີ້ມັນຈະສາມາດກັບມາເປັນບວກໄດ້ບໍ່ ຢູ່ຕາຕະລາງມັນ return ຢູ່ບ່ອນນີ້ເນາະ. ດຽວເຮົາຕ້ອງມາຕິດຕາມເບິ່ງນຳກັນອີກເທື່ອໜຶ່ງເນາະ. ໂອເຄ ຄັນຊັ້ນດຽວເຮົາເຂົ້າໄປເບິ່ງກຣາຟນຳກັນເລີຍເນາະ. ນີ້ຈະເປັນໂຊເນາະ ແຕ່ວ່າເຮົາຊິເຂົ້າໄປເບິ່ງບິດຄອຍ. ອັນນີ້ຈະເປັນກຣາຟບິດຄອຍເນາະ ຄືດັ່ງທີ່ເຮົາເຫັນ ແລ້ວກະອັນນີ້ຈະເປັນແຜນເທຣດຂອງດົມທີ່ໄດ້ວາງໄວ້ເນາະ ເພາະວ່າຕອນນີ້ດົມແນມວ່າບິດຄອຍມີໂອກາດທີ່ຈະ bullish ສູງແຮງເນາະ ເພາະວ່າ ແຕ່ຖ້າກໍລະນີທີ່ມັນຜິດພາດ ຜິດທາງ ຫຼຸດ 83 ນີ້ກະຕ້ອງໄດ້ຍອມຄັດຖິ້ມເນາະ ເພາະວ່າຖ້າຫຼຸດ 83 ນີ້ມັນອາດຈະບໍ່ແມ່ນແລ້ວເນາະ. ເຊິ່ງແຜນທີ່ກຳລັງແນມຢູ່ຕອນນີ້ເນາະ ຫຼັງຈາກທີ່ບິດຄອຍມີການຟອມຕົວມາກະຄ່ອນຂ້າງດົນເນາະ ດຽວເຮົາມາແທກໄລຍະເວລາໃນການທີ່ມັນແລ່ນ ກະຄື 1 ເດືອນພໍດີ 31 ມື້ເນາະ. ມັນແລ່ນມາບໍ່ໄປບໍ່ມາ ໄຊເວໃນກຣອບເລີຍເນາະ ບໍ່ໄປບໍ່ມາ ກະໂຊນ 94 ເປັນໂຊນທີ່ຄ່ອນຂ້າງແຂງແຮງເນາະ. ຖ້າມັນສາມາດທະລຸ 94 ໄດ້ 100,000 ນີ້ກະເປັນເລື່ອງທີ່ຈິບຈ້ອຍ ຖ້າມັນສາມາດທະລຸ 94 ໄດ້ ແຕ່ວ່າໂຊນ 94 ນີ້ແຂງແຮງອີ່ຫຼີ ຂຶ້ນມາ ຮອບທີໜຶ່ງ ຮອບທີສອງ ຮອບທີສາມ ບໍ່ທະລຸຈັກຮອບເລີຍເນາະ ມັນຂຶ້ນມາເນາະ. ແຕ່ວ່າເຮົາຕ້ອງມາລຸ້ນເບິ່ງນຳກັນເນາະ ສຳລັບອໍເດີຕອນນີ້ ໃຜທີ່ສົນໃຈຢາກເກັບ ຫຼືວ່າໃຜທີ່ເປັນສາຍເທຣດຢູ່ແລ້ວເນາະ ໂຊນແຖວໆນີ້ສາມາດເຂົ້າໄດ້. ສ່ວນຕົວດົມເບິ່ງວ່າສາມາດເຂົ້າໄດ້ ແລ້ວກະເຮົາກະ SL ຢູ່ລຸ່ມນີ້ເນາະ ກໍລະນີທີ່ມັນຜິດທາງເຮົາກະ SL ຖິ້ມເລີຍ. ອັນນີ້ກະຄື ເພາະວ່າຖ້າເຮົາມາເບິ່ງ time frame 4 ຊົ່ວໂມງ ຫຼືວ່າແມ້ກະທັ້ງ time frame day ເນາະ ເຮົາກໍຈະເຫັນວ່າກຣາຟຕອນນີ້ມັນເລີ່ມ ແຮງເທຂາຍມັນເລີ່ມອ່ອນແຫຼະ ມັນເລີ່ມມາແຖວນີ້ ຫຼັງຈາກທີ່ຖືກເທຂາຍມາໜັກໆແຖວນີ້ເນາະ ມັນກະເລີ່ມມີການຄ່ອຍໆຟອມຕົວຂຶ້ນມາ ແລ້ວກະເລີ່ມອ່ອນ ແຕ່ວ່າແທ່ງນີ້ບໍ່ງາມປານໃດເນາະ ແທ່ງເດໂຕນີ້ ແທ່ງໂດຈິນີ້ເນາະ ມັນຂຶ້ນໄປຖິ້ມໄສ້ລົງມາ ແລ້ວມັນກະທຸບລົງມາແບບນີ້ ບໍ່ຄ່ອຍງາມເນາະ. ແຕ່ວ່າຖາມວ່າມັນມີໂອກາດບໍ່? ສຳລັບດົມແລ້ວມັນກະມີໂອກາດຢູ່ເນາະ ທີ່ມັນຈະສາມາດຂຶ້ນໄປໄດ້ອີກຄັ້ງເນາະ. ອັນນີ້ກະຕ້ອງມາລຸ້ນ ແລະກະຕ້ອງມາຕິດຕາມນຳກັນເນາະ ເພາະວ່າສຸດທ້າຍແລ້ວ ສິ່ງທີ່ຈະເຮັດໃຫ້ເຮົາຢູ່ລອດ ແລະກະຢູ່ໃນຕະຫຼາດນີ້ໄດ້ຍາວໆ ກໍຄືການບໍລິຫານຄວາມສ່ຽງເນາະ. ແນ່ນອນຢູ່ແລ້ວວ່າການບໍລິຫານຄວາມສ່ຽງ, ການຈັດການເງິນທຶນ ມັນເປັນເລື່ອງທີ່ສຳຄັນເນາະ. ການທີ່ເຮົາເຂົ້າອໍເດີທຸກຄັ້ງ ຢ່າ all in ທຸກຄັ້ງເນາະ, ອາດຈະຮັບອໍເດີເທື່ອລະ 1% 2% ຂອງພອດກ່ອນເນາະ, ແລ້ວກະເຮົາຄ່ອຍມາທະຍອຍເຂົ້າອີກຄັ້ງເນາະ. ອັນນີ້ກະບໍ່ໄດ້ຊີຣຽສ. ດຽວເຮົາຊິມາຕິດຕາມນຳກັນເນາະ ວ່າກຣາຟປັດຈຸບັນນີ້ມັນຈະສາມາດແລ່ນໄປຕາມທີ່ເຮົາຄາດການໄດ້ບໍ່? ມັນຄືຄວາມໜ້າຈະເປັນເນາະ, ອັນນີ້ມັນບໍ່ໄດ້ 100% ວ່າ ເຮົາກໍພຽງແຕ່ບໍລິຫານຄວາມສ່ຽງວ່າ ຖ້າມັນບໍ່ເປັນຕາມທີ່ເຮົາຄິດໄວ້ ເຮົາຈະຍອມເສຍເທົ່າໃດ? RR ຢູ່ນີ້ທີ່ມັນລົງມາເນາະ, ເຮົາກະກຽມ SL ໄວ້ເລີຍເນາະ. ໂອເຄ ກໍປະມານນີ້ເນາະ. ກໍປະມານນີ້ເນາະ ສຳລັບວິດີໂອນີ້. ສຳລັບໃຜທີ່ມັກຄອນເທັນປະມານນີ້ ກໍຝາກກົດໄລ ກົດແຊ ແລ້ວກະກົດ Subscribe ໃຫ້ອຸດົມແດ່ເນາະ ເພື່ອທີ່ຈະເປັນກຳລັງໃຈໃນການເຮັດວິດີໂອຕໍ່ໆໄປເນາະ. ແລ້ວເຮົາມາເຈີກັນໃນວິດີໂອຕໍ່ໄປ.